ແອັບຕັດຕໍ່ຟອນລາວບໍ່ງາມ ສາມາດໂຫຼດໄດ້ກໍມາ ມື້ນີ້ຊິພາໄປໂຫຼດ. ກ່ອນອື່ນໝົດໃຫ້ເຮົາເປີດໂຄມຂຶ້ນມາ ແລ້ວພິມຄຳວ່າລາວຟອນ ຈະເປັນໂຕນີ້ເລີຍ ນີ້ໆ ຈະເປັນເວັບໄຊໂຕນີ້ເລີຍ. ມັນຈະເປັນຟອນລາວທີ່ວ່າເຮົາສາມາດໂຫຼດໄດ້ຟຣີນະ ບໍ່ໄດ້ເສຍຄ່າ. ຖ້າເຂົ້າມາມັນຊິເປັນໜ້າປະມານນີ້ ໃຫ້ສັງເກດວ່າທາງລຸ່ມສຸດນີ້ຊິເປັນໜ້າ ເຮົາສາມາດຂະຫຍາຍຂຶ້ນມາແບບນີ້ໄດ້ ໜ້ານີ້. ຖ້າສົມມຸດເຮົາບໍ່ຢາກເລືອກໜ້ານີ້ ໜ້ານີ້ ໜັງສື ບໍ່ຢາກໄດ້ຟອນໃນໜ້ານີ້ ເຮົາກໍສາມາດເລືອກເຂົ້າມາຟອນນີ້. ຖ້າສົມມຸດວ່າທີ່ເຂົ້າເປັນໜ້າທີຫົກ ນີ້ ເຮົາກໍແຕະຂຶ້ນມານີ້ ມັນຈະຂຶ້ນເປັນເພຈຫົກ ເປັນໜ້າທີຫົກ. ຕົວຢ່າງນີ້ ຢາກໄດ້ຕົວນີ້ຊະ ນີ້ ເອົາຕົວນີ້ ແລ້ວເຮົາກໍແຕະເຂົ້າຫັ້ນ ເຂົ້າມາມັນຊິໃຫ້ມີດາວໂຫຼດນີ້ ແຕະເຄື່ອງດາວໂຫຼດນີ້ເລີຍ. ຫຼັງຈາກນັ້ນໃຫ້ແຕະຢູ່ບ່ອນນີ້ ນີ້ ສັນຍະລັກຢູ່ບ່ອນເທິງ ສັນຍະລັກບ່ອນດາວໂຫຼດນີ້ເດີ ນີ້ ມັນຈະຂຶ້ນເປັນເຮົາດາວໂຫຼດສຳເລັດແລ້ວ. ຫຼັງຈາກນັ້ນໃຫ້ເຂົ້າໄປເປີດເລີຍ. ເປີດແລ້ວໃຫ້ເຮົາແຍກໄຟລ໌ເລີຍ ເພາະວ່າຖ້າວ່າຜູ້ທີ່ບໍ່ເຄີຍຫັ້ນນະ ເວລາໄປແຍກຢູ່ໃນບ່ອນເກັບຂໍ້ມູນເຮົານະ ມັນຈະແຍກຍາກແດ່. ຖ້າແບບນີ້ໃຫ້ເຮົາກົດແຍກເລີຍ. ໂຕນີ້ຈະເປັນການແຕກໄຟລ໌ເນາະ ເພາະເຮົາແຕກແລ້ວ ແລ້ວເຮົາກໍຍ້ອນກັບ ແລ້ວເຮົາກໍໄປເລືອກເອົາຕົວໃໝ່. ຖ້າຢາກໄດ້ຕົວໃໝ່ເຮົາກໍເຮັດ ເອົາຟອນລາວຄລາສສິກນີ້ເນາະ ແຕະທີ່ດາວໂຫຼດ. ເປີດໄຟລ໌ເພື່ອແຕກໄຟລ໌ ນີ້ເລີຍ ສຳເລັດ ຍ້ອນກັບ. ຫຼັງຈາກເຮົາດາວໂຫຼດແລ້ວ ແລ້ວເຮົາຢາກຮູ້ວ່າຟອນເຮົາຢູ່ໃສນີ້ ສາມາດເຂົ້າມາເບິ່ງຢູ່ນີ້ ນີ້ໃນໄຟລ໌ສ່ວນຕົວເຮົາ. ເນີ້ຍ ມັນຈະມາຢູ່ໃນນີ້ທັງໝົດ ໄຟລ໌ທີ່ເຮົາດາວໂຫຼດ ເຮົາແຕກໄຟລ໌ມາລຽບຮ້ອຍແລ້ວເນາະ. ເປັນແບບນີ້ ເຮົາສາມາດເຂົ້າໄປໃຊ້ໃນ ເຮົາສາມາດໄປເພີ່ມໃນແອັບຕັດຕໍ່ຂອງເຮົາໄດ້ເລີຍ. ແລ້ວຖ້າວ່າມີຜູ້ໃຊ້ ຄືຖ້າວ່າຢາກໃຫ້ເຮັດວິທີເຮົານຳເຂົ້າແອັບນະ ສາມາດບອກໄດ້ເດີ ດຽວຊິເຮັດໃຫ້.